ໃນໂອກາດຫ້າງຫາກະກຽມສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດໃນປີ 2025 ໂດຍສະເພາະແມ່ນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ເມື່ອຫວນຄືນວັນທີ 2 ທັນວາ 1975 ເປັນເຫດການປະຫວັດສາດ ແລະ ເປັນໄຊຊະນະອັນຍິ່ງໃຫຍ່ຂອງປວງຊົນລາວທັງຊາດ ພາຍໃຕ້ການນຳພາຂອງພັກ, ເປັນວັນສິ້ນສຸດຂອງລະບອບລາຊາທິປະໄຕ ແລະ ເປັນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດຊາດປະຊາທິປະໄຕຂອງປວງຊົນລາວ. ມາຮອດປັດຈຸບັນຄົບຮອບ 50 ປີ, ພາຍໃຕ້ການນຳພາຂອງພັກໃນໄລຍະໃໝ່, ໂດຍສະເພາະແມ່ນໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປວງຊົນລາວທັງຊາດໄດ້ກາຍເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ປະເທດຊາດໄດ້ຮັບການພັດທະນາ, ໄດ້ມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບໝັ້ນຄົງ, ປະຊາຊົນມີຊີວິດການເປັນຢູ່ດີຂຶ້ນ, ພື້ນຖານການຜະລິດ, ໂຄງລ່າງເສດຖະກິດໄດ້ຮັບການພັດທະນາ. ທ່ານ ສົມພັດ ສຸພັດທອນ ອຳນວຍການບໍລິສັດສຸພັດທອນທີ່ປຶກສາ ແລະ ບໍລິການຄົບວົງຈອນ STS ຈຳກັດ ໄດ້ສະແດງຄວາມຮູ້ສຶກຂອງຕົນຕໍ່ວັນສຳຄັນດັ່ງກ່າວວ່າ: ເນື່ອງໃນວັນຊາດທີ 2 ທັນວາ 1975 ຫາ 2 ທັນວາ 2025 ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນຄົບຮອບ 105 ປີ, ວັນສຳຄັນຕ່າງໆຂອງຊາດ. ວັນຊາດທີ 2 ທັນວາ ເປັນວັນທີ່ມີຄວາມໝາຍ ຄວາມສຳຄັນທີ່ສຸດຂອງຊາດລາວ, ໄດ້ມີກຳລັງປະກອບອາວຸດເປັນຂອງຕົວເອງ, ໄດ້ຕັດສິນຊີ້ຂາດໄຊຊະນະຂອງການປະຕິວັດລາວ ໃຕ້ການຊີ້ນຳຂອງພັກປະຊາຊົນປະຕິວັດລາວ ທີ່ສະຫຼາດສ່ອງໃສຮອບດ້ານ, ເດັດຂາດ ແລະ ມີໄຊເນາະ. ວັນຊາດ 2 ທັນວາ ມີຄວາມໝາຍທາງດ້ານປະຫວັດສາດການທະຫານຂອງຊາດລາວ ໄດ້ລຸກຮືຂຶ້ນຂອງກຳລັງປະກອບອາວຸດໃນທົ່ວປະເທດ, ພ້ອມດ້ວຍກຳລັງສົງຄາມປະຊາຊົນ, ຍິງຕີຍິງໄດ້ໄຊຊະນະ ຈົນໄດ້ຮັບການປົດປ່ອຍໃນທົ່ວປະເທດ ແລະ ໄດ້ປະກາດເປັນເອກະລາດໃຫ້ປວງຊົນລາວທັງຊາດ ແລະ ທົ່ວໂລກຮັບຮູ້ໃນວັນທີ 2 ທັນວາ 1975. ຊື່ສຽງລາວດັງກ້ອງທົ່ວໂລກໂລກາ. ມາຮອດປັດຈຸບັນ, ປະເທດຊາດໄດ້ມີການພັດທະນາຢ່າງຮອບດ້ານ, ເຮັດໃຫ້ປະຊາຊົນຢູ່ທຳມາຫາກິນ, ເປັນປະເທດຊາດມັ່ງຄັ່ງເຂັ້ມແຂງຈະເລີນ ງອກງາມຮຸ່ງເຮືອງ ແລະ ສີວິໄລ. ຂ້າພະເຈົ້າ ທ່ານ ສົມພັດ ສຸພັດທອນ ອຳນວຍການບໍລິສັດສຸພັດທອນທີ່ປຶກສາບໍລິການຄົບວົງຈອນ STS ຈຳກັດ, ເຊິ່ງໄດ້ສ້າງຕັ້ງຂຶ້ນນັບແຕ່ 2007 ມາຮອດ 2025 ເປັນເວລາ 18 ປີ, ໄດ້ຕັ້ງໜ້າສູ້ຊົນບຸກບືນວຽກງານຫຼາຍດ້ານ, ສຳເລັດເປັນກ້າວໆມາ, ເວົ້າລວມ, ເວົ້າສະເພາະ, ເປັນຕົ້ນບັນດາໂຄງການປະຫວັດສາດທີ່ສຳຄັນຂອງກະຊວງປ້ອງກັນປະເທດ ທີ່ມອບໝາຍໃຫ້ບໍລິສັດ ກໍໄດ້ເຮັດສຳເລັດຫຼາຍໂຄງການ ແລະ ສຳເລັດທຸກໆໂຄງການ. ທາງບໍລິສັດຂໍຮູ້ບຸນຄຸນອັນໃຫຍ່ຫຼວງ ແລະ ຂໍອວຍພອນໄຊຕໍ່ການນຳພັກລັດ, ການຈັດຕັ້ງຂັ້ນເທິງ, ເວົ້າລວມ, ເວົ້າສະເພາະ, ການນຳກະຊວງປ້ອງກັນປະເທດ ທຸກຂັ້ນ, ທຸກກົມກອງ, ນາຍ ແລະ ພົນທະຫານ, ກຳລັງຫຼວງ, ກຳລັງທ້ອງຖິ່ນຂອງກອງທັບປະຊາຊົນລາວໃນທົ່ວປະເທດ, ຈົ່ງມີສຸຂະພາບເຂັ້ມແຂງ, ຫ້າວຫັນເຮັດສຳເລັດພາລະກິດໜ້າທີ່ຂອງວຽກງານ ແລະ ຍາດໄດ້ຜົນງານອັນໃຫຍ່ຫຼວງ.